ປັດຈຸບັນກະສິກອນຢູ່ບັນດາແຂວງໃນຂອບເຂດທົ່ວປະເທດ ໄດ້ຫັນມາປູກຖົ່ວລຽນເພື່ອຈຳໜ່າຍໃຫ້ກັບຜູ້ບໍລິໂພກ ກໍຄືຕະຫຼາດພາຍໃນປະເທດຫຼາຍຂຶ້ນ, ເນື່ອງຈາກວ່າໝາກຖົ່ວລຽນກຳລັງໄດ້ຮັບຄວາມນິຍົມຈາກກຸ່ມຜູ້ບໍລິໂພກນັບມື້ນັບຫຼາຍຂຶ້ນ, ບວກກັບສະພາບດິນຟ້າອາກາດທີ່ເໝາະສົມ, ດິນດີ, ປູກງ່າຍ, ພິເສດແມ່ນໝາກໄມ້ທີ່ມີລາຄາແພງ, ເຮັດໃຫ້ກະສິກອນຫັນມາປູກຖົ່ວລຽນເພື່ອຈຳໜ່າຍຫຼາຍຂຶ້ນ. ເຊັ່ນດຽວກັບສວນຖົ່ວລຽນໝອນທອງ ບ້ານຫາດເດື່ອ ເມືອງແກ້ວອຸດົມ ແຂວງວຽງຈັນ ກໍເປັນສວນໜຶ່ງທີ່ເປັນຕົ້ນແບບ ຖືກຕາມເຕັກນິກວິຊາການ, ຈຶ່ງສາມາດເກັບຜົນຜະລິດພາຍໃນ 4 ປີ. ທ່ານນາງ ບຸນລັງ ວໍລະສິງ ເຈົ້າຂອງສວນຖົ່ວລຽນໝອນທອງ ບ້ານຫາດເດື່ອ ເມືອງແກ້ວອຸດົມ ແຂວງວຽງຈັນ ໄດ້ໃຫ້ສຳພາດຕໍ່ນັກຂ່າວສຳນັກຂ່າວສານປະເທດລາວ ເມື່ອບໍ່ດົນມານີ້ວ່າ, ກ່ອນຈະລົງມືປູກໝາກຖົ່ວລຽນ, ຕົນເອງໄດ້ແຮງບັນດານໃຈມາຈາກແນວຄິດລິເລີ່ມຂອງຜູ້ເປັນພໍ່ ແລະ ພີ່ນ້ອງຈາກປະເທດເພື່ອນບ້ານ, ຈຶ່ງເກີດມີຄວາມຄິດຢາກປູກຖົ່ວລຽນ ແລະ ຕັດສິນໃຈລົງມືບຸກເບີກພື້ນທີ່ຕາມເຕັກນິກວິຊາການທີ່ຖືກຕ້ອງ ແລະ ເລີ່ມລົງມືປູກໃນປີ 2022 ເຊິ່ງມີເນື້ອທີ່ 4 ເຮັກຕາ, ປູກຖົ່ວລຽນພັນໝອນທອງທັງໝົດ 690 ກວ່າຕົ້ນ. ໃນປີ 2025 ນີ້ເປັນປີທຳອິດທີ່ເກັບຜົນຜະລິດ ເພື່ອສົ່ງອອກຈຳໜ່າຍໃຫ້ກັບກຸ່ມລູກຄ້າໃນຈຳນວນ 460 ຕົ້ນ ແລະ ຄາດວ່າຈະສາມາດເກັບຜົນຜະລິດໄດ້ປະມານ 6 ໂຕນ ເພື່ອຈຳໜ່າຍໃຫ້ຕະຫຼາດພາຍໃນ. ເຊິ່ງນີ້ແມ່ນສວນຖົ່ວລຽນຂອງເຮົາເອງ ທີ່ຢູ່ບ້ານຫາດເດື່ອ ເມືອງແກ້ວອຸດົມ ແຂວງວຽງຈັນເນາະ. ສວນຂອງເຮົາເຮັດມາໄດ້ຕອນນີ້ແມ່ນ 4 ປີແລ້ວ, 4 ປີປາຍ, ເພາະວ່າຕອນນີ້ກໍເລີ່ມເກັບໝາກຮັບຜົນເປັນປີທຳອິດ. ເຊິ່ງສວນຂອງເຮົາມີຈຳນວນຕົ້ນທັງໝົດແມ່ນ 460 ຕົ້ນທີ່ອອກໝາກ, ແຕ່ກໍໄດ້ບາງສ່ວນ ເພາະວ່າມັນຈະມີຫຼົ່ນຫຍັງໄປແດ່. ແຮງບັນດານໃຈຂອງສວນເຮົາແມ່ນເລີ່ມຕົ້ນມາຈາກພໍ່ເປັນຄົນຢາກເຮັດສວນຖົ່ວລຽນເນາະ, ແລ້ວກະຈຸດໜຶ່ງກໍຄືໄດ້ມາຈາກພີ່ນ້ອງທາງໄທທີ່ເພິ່ນເຮັດສວນຖົ່ວລຽນຢູ່ທາງນັ້ນ, ເຮົາກໍເປັນແຮງບັນດານໃຈຢາກປູກ, ເພາະວ່າຢູ່ລາວເຮົາຍັງບໍ່ທັນມີສວນຖົ່ວລຽນຫຼາຍເທື່ອ. ທ່ານ ລັດຕະນະພົງ ຜິວທອງ ວິຊາການສວນປູກຖົ່ວລຽນໝອນທອງ ບ້ານຫາດເດື່ອ ຍັງໃຫ້ຮູ້ຕື່ມວ່າ ສວນໝາກຖົ່ວລຽນໝອນທອງ ບ້ານຫາດເດື່ອ ໄດ້ນຳໃຊ້ເຕັກນິກການປູກ, ການບົວລະບັດຮັກສາ ນັບແຕ່ມື້ປູກຈົນຮອດມື້ເກັບຜົນຜະລິດທີ່ຖືກຕ້ອງຕາມຫຼັກວິຊາການ, ມີລະບົບນ້ຳ, ການໃຫ້ຝຸ່ນຕ່າງໆຢ່າງເປັນລະບົບ, ທັນສະໄໝ, ເຊິ່ງປູກພາຍໃນ 4 ປີກໍສາມາດເກັບຜົນຜະລິດໄດ້ຕາມເປົ້າໝາຍ. ໂດຍລວມແລ້ວສະພາບອາກາດ, ດິນ, ນ້ຳກໍອຸດົມສົມບູນ, ແມ່ນປູກຖົ່ວລຽນໄດ້ຮັບຜົນດີ. ສຳລັບທ່ານໃດທີ່ມີຄວາມຕ້ອງການຢາກປູກຖົ່ວລຽນ ຫຼື ຢາກຮູ້ເຕັກນິກການປູກ, ການບົວລະບັດຮັກສາ, ສາມາດເຂົ້າມາປຶກສາໄດ້ຢູ່ສວນຖົ່ວລຽນໝອນທອງ ບ້ານຫາດເດື່ອ ຫຼື ສາມາດໂທໄດ້ທີ່ເບີໂທ 020 5437 1466 ໃຫ້ຄຳປຶກສາໂດຍບໍ່ເສຍຄ່າ. ສະໜັບສະໜູນການລົງຖ່າຍທຳໃນຄັ້ງນີ້ ໂດຍສະມາຄົມທຸລະກິດກະສິກຳລາວ ແລະ ບໍລິສັດ Eleven Golden Fruit.